ເຈົ້າ ທ່ານຜູ້ຊົມ ກັບມາໃນໄລຍະທີສອງ ເຮົາຍັງຢູ່ນຳແຂກຮັບເຊີນສອງທ່ານ ຄືທ່ານມານະ ແລະ ທ່ານບົວລຽນ ກ່ຽວກັບຫົວຂໍ້ເລື່ອງບຸນມະໂຫຼານ ສົ່ງເສີມການອ່ານນະຄອນຫຼວງວຽງຈັນຄັ້ງທີໜຶ່ງ. ອັນນີ້ເວົ້າເຖິງເລື່ອງງານເຮົາຕໍ່ໜ້ອຍໜຶ່ງ ໃນຮູບແບບຂອງງານນີ້ນະ ຜູ້ເຂົ້າຮ່ວມງານນີ້ ກ່ອນອື່ນໝົດ ຜູ້ໄປຮ່ວມຊື່ໆນີ້ນະ ແມ່ນບໍ່ໄດ້ເສຍຄ່າໃຊ້ຈ່າຍແມ່ນບໍ່? ບໍ່ໄດ້ເສຍຄ່າໃຊ້ຈ່າຍເຈົ້າ ເຂົ້າຮ່ວມຟຣີເຈົ້າ. ແລ້ວຜູ້ທີ່ໄປເປີດບູດເດ ເພິ່ນຈອງບູດຈັ່ງໃດ? ການຈອງບູດນີ້ ພວກເຮົາຈະໃຫ້ການສະໜັບສະໜູນຈາກຜູ້ຈອງບູດຫັ້ນ 3 ລ້ານກີບຕໍ່ໜຶ່ງບູດ ຂະໜາດ 3 ຄູນ 4 ແມັດເຈົ້າ. ຕະຫຼອດໄລຍະເວລາ? ຕະຫຼອດໄລຍະ 11 ມື້ ຖືກມື້ໜຶ່ງ 200,000 ກວ່າກີບເອງເຈົ້າ. ໃນເງິນຈຳນວນນີ້ນີ້ ພວກເຮົາບໍ່ໄດ້ເອົາມາໃນສ່ວນຂອງການໃຊ້ຈ່າຍບໍລິຫານອັນໃດເທື່ອ ແຕ່ຈະເອົາເງິນຈຳນວນນີ້ໄປຊື້ປຶ້ມ 1 ລ້ານກີບຕໍ່ໜຶ່ງໂຮງຮຽນ ໝາຍຄວາມວ່າຜູ້ອອກບູດນັ້ນກໍຈະໄດ້ບໍລິຈາກປຶ້ມໃຫ້ສາມໂຮງຮຽນໄປແລ້ວ. ເຈົ້າ ທ່ານມານະ ຊັ້ນ ຮູບແບບງານຈັ່ງຊີ້ນີ້ ຖືວ່າເກືອບວ່າບໍ່ມີລາຍຮັບປານໃດ. ແລ້ວແມ່ນເຮົາມີການຮ່ວມມືຈາກພາກສ່ວນ ເມື່ອກີ້ນີ້ທ່ານໄດ້ກ່າວເຖິງຫຼາຍໆພາກສ່ວນທີ່ມີສ່ວນຮ່ວມ ແຕ່ວ່າມີພາກສ່ວນໃດບໍ່ທີ່ວ່າໃຫ້ການສະໜັບສະໜູນທາງການເງິນເພີ່ມເຕີມ? ການສະໜັບສະໜູນທາງດ້ານການເງິນ ມີບັນດາຜູ້ທີ່ເສຍສະຫຼະ ທຳອິດແມ່ນ ເປັນຕົ້ນວ່າບໍລິສັດລາວທານີເນາະ ເພິ່ນໄດ້ຊຸກຍູ້ປຶ້ມ 12,000 ຫົວຫັ້ນ ໃນມູນລະຄ່າ 2 ຕື້ກີບຫັ້ນ ຊຶ່ງເປັນມູນລະຄ່າປຶ້ມທີ່ເຮົາຕ້ອງການຊິເອົາແຈກຢາຍເນາະ. ແລ້ວມີທ່ານໄຊພອນເນາະ ເຈົ້າຂອງບໍລິສັດ XP ນະ ການຄ້າລາວຈີນ ເພິ່ນໄດ້ຊຸກຍູ້ສຳລັບອາຫານໃຫ້ກັບຫຼານນ້ອຍ 10,000 ຫໍ່ ສຳລັບເດັກນ້ອຍນັກຮຽນເນາະ 10,000 ຄົນທີ່ຈະມາໃນມື້ລະ 2,000 ໂດຍໃນຫ້າມື້ຈາກເກົ້າຕົວເມືອງເນາະ. ແລ້ວຍັງມີບັນດາທ່ານສຸນທອນເນາະ ໄດ້ບໍລິຈາກສຳລັບ 10 ລ້ານ ສຳລັບທີ່ຈະຈ່າຍຄ່າບູດ ແລະ ເປັນຜູ້ສະໜັບສະໜູນ. ແລ້ວຍັງມີທ່ານຈັນທອນເນາະ ປີເຕີເທຣດ ເພິ່ນຊຸກຍູ້ມາ 30 ລ້ານ. ແລ້ວກໍຍັງມີອີກຫຼາຍໆຫົວໜ່ວຍເນາະ ໃນແຕ່ລະຫົວໜ່ວຍທຸລະກິດ ບາງຄົນກໍຕິດຕໍ່ເຂົ້າມາຢູ່ເນາະ. ເຈົ້າ ແລ້ວບັນດາພວກເຊົ່າບູດຕ່າງໆ ທີ່ຢ່າງທີ່ທ່ານຜູ້ຮຽນໄດ້ກ່າວໄປນັ້ນ ເຮົາກໍເອົາສິ່ງນີ້ມາໃຊ້ເປັນທຶນສຳລັບການຈັດງານເນາະ. ແທ້ທີ່ຈິງແລ້ວ ທຶນທີ່ໄດ້ນີ້ຍັງບໍ່ທັນພຽງພໍສຳລັບການຈັດ, ແຕ່ວ່າການຈັດງານກໍກ້າວໄປກ່ອນ. ໝາຍຄວາມວ່າໃນເວລານີ້ເຮົາກໍຍັງບໍ່ໄດ້ມີຄ່າໃຊ້ຈ່າຍຫຍັງຫຼວງຫຼາຍ, ພວກເຮົາກໍຊ່ວຍໆກັນ. ແຕ່ວ່າຢາກໃຫ້ງານນີ້ນະສຳເລັດອອກມາດ້ວຍຈົບງາມຫຼາຍພາກສ່ວນ, ແຕ່ວ່າບໍ່ໄດ້ ເຮົາໄດ້ຮັບເປັນຈຳນວນເງິນ, ແຕ່ໄດ້ຮັບເປັນຈຳນວນແຮງກາຍ ແຮງໃຈ ເຈົ້າ ຄວາມຄິດ ລະດົມກັນເຂົ້າມາຫຼາຍໆພາກສ່ວນເນາະ. ເຈົ້າ ໂດຍສະເພາະແມ່ນ ສກອ ກໍຄືສະພາ ສະມາຄົມການສຶກສາເອກະຊົນ ພາກເອກະຊົນ ເພິ່ນໄດ້ປະກອບສ່ວນຫຼາຍໃນການທີ່ຈະໃຫ້ບັນດາຄູອາຈານ ອຳນວຍການຕ່າງໆມາປະຊຸມ ແລ້ວກໍຈັດເພື່ອພວກເຮົາ ເຈົ້າ ໃຫ້ພວກເຮົາໄປສະເໜີແຜນງານນີ້ ເພື່ອນຳພາບັນດານັກຮຽນເຂົ້າຮ່ວມກິດຈະກຳ ແລ້ວບັນດາໂຮງຮຽນຂອງເພິ່ນກໍມີກິດຈະກຳການສະແດງຂອງເພິ່ນດ້ວຍ. ຖືວ່າພວກເຮົານີ້ໄດ້ສະຖານທີ່ຟຣີເນາະ ແລ້ວພວກເຮົາກໍໄດ້ການຊຸກຍູ້ສະໜັບສະໜູນເລື່ອງອາຫານສຳລັບຫຼານນ້ອຍ ແລ້ວພວກເຮົາກໍໄດ້ສຳລັບແຂກຮັບເຊີນມາເສວະນານີ້ກໍບໍ່ໄດ້ຈ່າຍຫຍັງ ມີແຕ່ພວກເຮົາຈະຕ້ອງຈັດງານໃຫ້ສົມກຽດສົມຄ່າກັບງານນີ້ດ້ວຍກຳລັງໃຈຂອງພວກເຮົາ ແລະ ເຫັນວ່າຖ້າຜູ້ໃດກໍຕາມທີ່ວ່າສົນໃຈທີ່ຢາກຈະປະກອບສ່ວນເພື່ອໃຫ້ງານນີ້ໃຫຍ່ມະໂຫລານແທ້ ໃຫຍ່ມະໂຫລານກວ່ານີ້ ກໍຕ້ອງຂໍຄວາມຊ່ວຍເຫຼືອຈາກຫຼາຍພາກສ່ວນທີ່ຈະເຂົ້າມາປະກອບຮ່ວມກັນ ເພື່ອໃຫ້ງານນີ້ສາມາດໄປບັນລຸຜົນສຳເລັດດ້ວຍດີ ຕາມເຈດຕະນາຂອງຂັ້ນເທິງໃນການທີ່ຢາກເຫັນບຸນມະໂຫລານນີ້ເນາະ. ຜູ້ເຂົ້າຮ່ວມນີ້ ເຮົາຊ່ວຍໄດ້ຈັ່ງໃດໃນມື້ງານ? ຊ່ວຍຊື້ປຶ້ມບໍ່? ໂດຍ ຊ່ວຍຊື້ປຶ້ມຕ່າງໆ ແລ້ວກໍສົມມຸດໃນບັນດາຫົວໜ່ວຍຂອງບູດຕ່າງໆນີ້ ສຳລັບເພິ່ນກໍຍິນດີໃນການທີ່ຈະເອົາລາຍໄດ້ຂອງເພິ່ນ 40% ຊ່ວຍ ແຕ່ວ່າຖ້າເພິ່ນຂາຍໄດ້ ແຕ່ວ່າສ່ວນທີ່ຂາຍກໍຄືສ່ວນຂາຍ ສຳລັບສ່ວນທີ່ບໍລິຈາກເທົ່ານັ້ນ ກໍຈະໄດ້ມາສ່ວນໜຶ່ງນະ ສຳລັບການຈັດການ ການບໍລິຫານຕ່າງໆ. ແຕ່ວ່າພວກເຮົາກໍຍັງຄາດຫວັງວ່າໃນບັນດາພໍ່ແມ່ປະຊາຊົນເນາະ ແລະ ທີ່ເຂົ້າມາຮ່ວມງານນີ້ ຈະສາມາດບໍລິຈາກປຶ້ມໄດ້ໃນມື້ນັ້ນເລີຍ. ເຈົ້າ ຊຶ່ງຊື້ປຶ້ມຕ່າງໆ ກໍຖືວ່າພວກເຂົາໄດ້ກຳໄລ ສຳລັບພວກທີ່ມາຈັດຈຳໜ່າຍສຳລັບປຶ້ມຂອງເພິ່ນເອງເນາະ ເພິ່ນກໍຈ່າຍເປັນຄ່າເຊົ່າບູດໃຫ້ເຮົາ ແລ້ວເຮົາກໍເອົາເງິນຂອງເພິ່ນນີ້ມາຈ່າຍເປັນຄ່າ ຮ້ອງວ່າແຈກຢາຍສຳລັບປຶ້ມໃຫ້ກັບໂຮງຮຽນຕ່າງໆ. ຖ້າວ່າລາຍໄດ້ສ່ວນຫຼາຍທີ່ຈະມາແຕ່ໃສ ເຮົາກໍເຫັນວ່າ ເຊື່ອໝັ້ນວ່າຈະເກີດຂຶ້ນໃນມື້ງານຕະຫຼອດ 11 ມື້. ເຈົ້າ ຜູ້ທີ່ມາເຂົ້າກໍສາມາດປະກອບສ່ວນໄດ້. ເຮົາມີເຕັນຖ້າຮັບສຳລັບຜູ້ທີ່ມີຈິດໃຈອຸປະກາລະທີ່ຢາກຈະຊຸກຍູ້ປຶ້ມໃຫ້ກັບບັນດາໂຮງຮຽນຕ່າງໆ. ເຈົ້າ ໂດຍ ເຈົ້າ ຖາມທ່ານບົວລຽນເລື່ອງນີ້ຊະ ເລື່ອງທີ່ວ່າມື້ງານນີ້ນະ ທີ່ວ່າຫຼາຍໆຄັ້ງທີ່ເຮົາລົມກັນ ເຮົາເວົ້າເຖິງເລື່ອງບໍລິຈາກນຳ. ເຈົ້າ. ໝາຍຄວາມວ່ານອກຈາກທີ່ວ່າເຮົາໄປຊື້ປຶ້ມແລ້ວ ການບໍລິຈາກນີ້ມັນໝາຍເຖິງຜູ້ເຮົາໄປຮ່ວມນີ້ຖືປຶ້ມໄປແຕ່ເຮືອນໄປບໍລິຈາກ ຫຼືເຮົາໄປຊື້ປຶ້ມຢູ່ຫັ້ນແລ້ວບໍລິຈາກເລີຍ ຫຼືມີເບິດສອງແບບ? ຂໍແຍກເປັນສອງສ່ວນເນາະ ເຈົ້າ. ສ່ວນທີໜຶ່ງ ປຶ້ມເຮົາທີ່ບໍ່ໃຊ້ຫັ້ນເນາະ ເຮົາສາມາດບໍລິຈາກໃຫ້ນ້ອງໆທີ່ເຂົາດ້ອຍໂອກາດ. ໂອ້. ເຈົ້າ ເຮົາສາມາດບໍລິຈາກໄດ້ ແຕ່ໃນນີ້ພວກເຮົາຈະບໍ່ໄດ້ຕີເປັນມູນຄ່າເນາະ ແຕ່ວ່າກໍເປັນຈິດໃຈຂອງປະຊາຊົນຊາວນະຄອນຫຼວງວຽງຈັນເນາະ. ສ່ວນທີສອງ ຄືວ່າເຮົາບໍລິຈາກເປັນຊັບ ເປັນເງິນ ເພື່ອຫຍັງ? ເພື່ອເຂົ້າໃນໂຄງການໜຶ່ງຄອບຄົວ 1 ລ້ານກີບ 1 ລ້ານກີບ ສະໜັບສະໜູນໃຫ້ແກ່ໜຶ່ງໂຮງຮຽນ ຕໍ່ເນື່ອງກັນ 5 ປີ. ຄາດຫວັງວ່າໂຮງຮຽນນັ້ນຈະໄດ້ປຶ້ມເຂົ້າຫໍສະໝຸດນ້ອງນ້ອຍ 1000 ຫົວ ພາຍໃນ 5 ປີ. ນັ້ນແຫຼະ ເຈົ້າ ນ້ອງນ້ອຍເຂົາຈະໄດ້ຈື່ວ່າໃຜເປັນຄົນມອບປຶ້ມໃຫ້ເຂົາອ່ານ ແລະ ເຂົາເຈົ້າກໍຈະຈື່ພວກເຮົາຕະຫຼອດໄປ. ຢາກຂະຫຍາຍຄວາມບ່ອນ 5 ປີໜ້ອຍໜຶ່ງ ໂຄງການ ໝາຍເຖິງສ່ວນໜຶ່ງຂອງໂຄງການນີ້ບໍ ຫຼືວ່າທ່ານມານະ? ທີ່ຈິງແລ້ວ ຂໍສະເໜີຈັ່ງຊີ້. ບຸນມະໂຫລານສົ່ງເສີມການອ່ານນີ້ ເປັນສ່ວນໜຶ່ງຂອງໂຄງການສົ່ງປຶ້ມໃຫ້ນ້ອງນັກຮຽນໃນ ເຈົ້າ 5 ປີ. ເຈົ້າ ໃນບຸນນີ້ເປັນກິດຈະກຳຂອງໂຄງການນີ້. ເຈົ້າ. ຂ້າພະເຈົ້າເສີມໜ້ອຍໜຶ່ງນະ ທ່ານແກ້ວ ວ່າງານບຸນມະໂຫລານສົ່ງເສີມການອ່ານຂອງພວກເຮົານີ້ ເປັນໂຄງການທີ່ຕ້ອງການໃຫ້ຫຼານນ້ອຍນັກຮຽນໄດ້ອ່ານປຶ້ມ 15 ນາທີ ກ່ອນທີ່ເຂົາຈະເຂົ້າຮຽນ ເຂົ້າຊັ້ນຮຽນນີ້ ເຂົາຕ້ອງໄດ້ອ່ານປຶ້ມ. ຜູ້ທີ່ມາກ່ອນອ່ານກ່ອນ ແລະ ຫຼັງຈາກນັ້ນເມື່ອອ່ານແລ້ວ ຜູ້ໃດອ່ານຂອດຄ່ອງ ເຂົາຈະຕ້ອງຢືນຂຶ້ນອ່ານຢູ່ໜ້າເສົາທຸງ ເພື່ອໃຫ້ໝູ່ຄູ່ຂອງເພິ່ນເອງໄດ້ຮຽນຮູ້ໄດ້ຍິນ. ນັ້ນເປັນການສົ່ງເສີມການອ່ານທີ່ເປັນພາກປະຕິບັດຈິງ ທີ່ສາມາດເຮັດໄດ້ ຊຶ່ງເຮົາໄດ້ຮ່ວມໂຄງການນີ້ກັບບາງໂຮງຮຽນມາແລ້ວ ໄດ້ການອ່ານຂອງຫຼານນ້ອຍນັກຮຽນເນຍເພີ່ມຂຶ້ນ 300 ເປີເຊັນ. ທີ່ເຮົາຈັດໂຄງການນີ້ ແລະ ນຳສະເໜີໂຄງການນີ້ກັບທ່ານເຈົ້າຄອງ ແລະ ເພິ່ນເຫັນດີນຳ ທີ່ຈະໃຫ້ຫຼານນ້ອຍນັກຮຽນຢູ່ໃນນະຄອນຫຼວງວຽງຈັນ ເກົ້າຕົວເມືອງຂອງພວກເຮົານີ້ ໄດ້ເລີ່ມຕົ້ນອ່ານປຶ້ມ ຊຶ່ງບໍ່ແມ່ນແຕ່ພວກເຮົາເປັນຜູ້ເລີ່ມ ແຕ່ວ່າມີຫຼາຍຄົນເລີ່ມມາແລ້ວ ແລະ ເຫັນວ່າປະສົບຜົນສຳເລັດດີ ບໍ່ວ່າຈະເປັນອົງການ ALC ເນາະ ຊ່ວຍເຫຼືອເດັກເນາະ ນ້ອຍລາວ ແລ້ວກໍອົງການ Save the Children ເນາະ ເຈົ້າ ອົງການຊ່ວຍເຫຼືອເດັກ Save the Children ຊຶ່ງເພິ່ນກໍມີສ່ວນຮ່ວມສຳລັບງານນີ້ໃນໂປຣແກຣມ ໃນໂຄງການຂອງເພິ່ນຄື Learn to Read ນະ ເຈົ້າ ເປັນພາສາອັງກິດຂອງ Save the Children ນັ້ນນະ ເພື່ອສົ່ງເສີມການອ່ານນັ້ນ ເຫັນວ່າການອ່ານປຶ້ມ 15 ນາທີໃນຕອນເຊົ້ານີ້ເປັນປະໂຫຍດ. ທີ່ຂໍຍ້ອນກັບໄປໜ້ອຍໜຶ່ງທີ່ວ່າມີຄຳຖາມວ່າ ອ່ານປຶ້ມຢູ່ບໍ່? ອ່ານໄດ້ 15 ນາທີຕໍ່ມື້ ແຕ່ຂ້າພະເຈົ້າອ່ານປຶ້ມມື້ລະຊົ່ວໂມງ. ເປັນຫຍັງຈຶ່ງຂຽນປຶ້ມໄດ້ໃນ 500 ປາຍໜ້າ? ແລ້ວຂ້າພະເຈົ້າເປັນນັກຂຽນ ຊຶ່ງຖ້າຕື່ນມາແລ້ວ ຂ້າພະເຈົ້າຕ້ອງຂໍເວົ້າເພີ່ມເຕີມສຳລັບຕົວເອງວ່າ ການເປັນນັກຂຽນນີ້ຕ້ອງເປັນນັກອ່ານທີ່ດີກ່ອນ. ເຈົ້າ. ຖ້າຜູ້ໃດຢາກເປັນນັກຂຽນ ຕ້ອງເລີ່ມຕົ້ນກັບຕົວເອງ ຄືຕ້ອງເປັນນັກອ່ານທີ່ດີ ເຮົາຈຶ່ງຮູ້ໄດ້. ເຮົາມີຄຳເວົ້າເປັນ ຂໍໂທດທີ່ຕ້ອງໃຊ້ພາສາທີ່ເອີ້ນວ່າ ມາຈາກຄຳວ່າ Open a book, open your world ກໍໝາຍຄວາມວ່າການເປີດປຶ້ມອ່ານ ຄືການເປີດໂລກກວ້າງ. ເຈົ້າ. ມີຜູ້ຊ່ຽວຊານທ່ານໜຶ່ງໄດ້ຢືນຂຶ້ນວ່າ ແມ່ຂອງເພິ່ນນັ້ນໄດ້ເອົາເພິ່ນນັ່ງຕັກ ແລ້ວກໍເປີດປຶ້ມອ່ານຕັ້ງແຕ່ນ້ອຍມາ. ເພິ່ນບໍ່ເຄີຍໄປຕ່າງປະເທດ ບໍ່ເຄີຍໄປເອີຣົບ ບໍ່ເຄີຍໄປເມືອງຈີນຈັກເທື່ອ ແຕ່ວ່າແມ່ຂອງເພິ່ນໄດ້ອະທິບາຍໝົດກ່ຽວກັບເມືອງຈີນເປັນແນວໃດ ມີເມືອງໃດແດ່ເມືອງສຳຄັນ ອາເມລິກາເປັນແນວໃດ ເອີຣົບເປັນແນວໃດ ປະເທດລາວ ເພິ່ນບໍ່ໄດ້ເກີດຢູ່ໃນປະເທດນີ້ ແຕ່ວ່າເພິ່ນ ນັກວິຊາການເພິ່ນນັ້ນເປັນຄົນໃນປະເທດຟີລິບປິນ. ເຈົ້າ. ອັນນັ້ນເປັນສິ່ງທີ່ປະທັບໃຈຂ້າພະເຈົ້າຫຼາຍ ແລະ ເພິ່ນເວົ້າຄຳນີ້ວ່າ Open a book, open your world ກໍຄືເປີດປຶ້ມອ່ານ ເປີດໂລກກວ້າງ ເປັນຄວາມຈິງ. ຄຳດຽວກັນໃນປະມານ 3 ທິດຫຼັງນີ້ ທ່ານນາຍົກ ພະນະທ່ານນາຍົກນະ ທ່ານ ທອງລຸນ ສີສຸລິດ ເພິ່ນໄດ້ເວົ້າໃນກອງປະຊຸມ ສກອ ແຫ່ງຊາດ ເພິ່ນເວົ້າວ່າ ເມື່ອຂ້າພະເຈົ້າໄປໃນປະເທດຍີ່ປຸ່ນນັ້ນ ໄດ້ເຫັນປ້າຍອັນໜຶ່ງທີ່ຂຽນໄວ້ວ່າ Think globally, work locally ອັນນີ້ເປັນຄຳເວົ້າຂອງພະນະທ່ານນາຍົກ ເປັນຜູ້ເວົ້າໃນກອງປະຊຸມນັ້ນ. ຂ້າພະເຈົ້າກໍເກັບຄຳເວົ້ານັ້ນມາແລ້ວ ຈະແປເປັນພາສາລາວ ຍັງບໍ່ໄດ້ອະນຸຍາດເພິ່ນ ແຕ່ວ່າຂ້າພະເຈົ້າແປຮຽບຮ້ອຍແລ້ວວ່າ ຄຳວ່າ think globally ກໍຄືຄິດໃຫ້ໄກກວ້າງ work locally ກໍຄືເລີ່ມສ້າງຈາກທ້ອງຖິ່ນ. ເຈົ້າ. ກໍໝາຍຄວາມວ່າທີ່ສ້າງບຸກຄະລາກອນໃຫ້ມີຄຸນນະພາບໄດ້ນີ້ ຕ້ອງເລີ່ມຕົ້ນຈາກການສິດສອນຫຼານນ້ອຍໃຫ້ຮັກການອ່ານ ເພາະວ່າເຂົາຈະຄິດໄດ້ໄກກວ້າງ ເຂົາຈະເຂົ້າໃຈໂລກກວ້າງດີ ເຂົາຈະເຂົ້າໃຈວິໄສທັດຂອງເຂົາສຳລັບອະນາຄົດ. ການທີ່ເຮົາຈະພັດທະນາບຸກຄະລາກອນຂອງຊາດໃນອະນາຄົດ 5 ປີທີ່ເຮົາຈັດໂຄງການນີ້ ກໍເພື່ອວ່າຈະໃຫ້ເດັກນ້ອຍນີ້ໄດ້ຮັບປຶ້ມຂອງເຂົາຢ່າງຕໍ່ເນື່ອງ. 5 ປີທີ່ເຮົາຈັດ ໝາຍເຖິງວ່າເດືອນ 3 ຂອງປີນີ້ເປັນຄັ້ງທຳອິດ ແລ້ວເດືອນ 10 ກໍຈັດອີກເທື່ອໜຶ່ງ ໃນປີໜຶ່ງສອງເທື່ອ ປີ 2019 ແລະ 2020 ຈົນຮອດປີ 2023 ເດັກນ້ອຍນະຄອນຫຼວງວຽງຈັນໃນເກົ້າຕົວເມືອງຈະມີປຶ້ມຄົບ 1000 ຫົວ. ໝາຍຄວາມວ່າທຸກ ພາຍໃນ 5 ປີ ທຸກປີຈະມີສອງເທື່ອ ໂດຍຈັດເປັນປະຈຳ ປະຈຳ ປະຈຳ. ຢາກໃຫ້ທ່ານບົວລຽນເວົ້າເຖິງຄຳເວົ້າຕົວເອງນັ້ນ ມັນມີຄວາມໝາຍຄືແນວໃດ? ເຈົ້າ ທີ່ຈິງການອ່ານເປັນວັດທະນະທຳນຳຄວາມຮູ້ສູ່ການພັດທະນາແບບຍືນຍົງ. ທີ່ຈິງບໍ່ແມ່ນຂ້າພະເຈົ້າເປັນຄົນເວົ້າຜູ້ດຽວ, ຫຼາຍຄົນກໍເວົ້າ, ຫຼາຍຄົນກໍໄດ້ຍິນວ່າ ການສ້າງພື້ນຖານການຄວາມຮູ້ກໍເລີ່ມຈາກການອ່ານເນາະ, ໜຶ່ງໃນປັດໄຈໃນການຮຽນຮູ້ນັ້ນ. ຖ້າວ່າເຮົາອ່ານ ເປັນວັດທະນະທຳແທ້ໆ ເປັນຄວາມຊິນເຄີຍແທ້ໆ ຄວາມຮູ້ກໍຍ່ອມບັງເກີດ ແລະ ເມື່ອມີຄວາມຮູ້ບັງເກີດ ໃນການພັດທະນາກໍຍ່ອມມີຫຼັກການ ກໍຍ່ອມມີບັນທັດຖານໃນການພັດທະນາເນາະ. ເຈົ້າ. ແລ້ວຫຼັງຈາກນັ້ນ ເປັນຫຍັງຈຶ່ງວ່າຢາກໃຫ້ມັນເປັນວັດທະນະທຳແທ້ໆ? ຖ້າວ່າອ່ານເປັນ ຕ້ອງເຮັດເປັນ ເຮັດເປັນກໍຕ້ອງພັດທະນາເປັນ ຊ່ວຍເຫຼືອຜູ້ອື່ນເປັນ. ເຈົ້າ. ເຈົ້າ. ວັນນີ້ເລື່ອງຂອງງານເຮົານີ້ ອີກຄັ້ງໜຶ່ງວ່າງານເຮົາປັດຈຸບັນນີ້ ຄວາມຈິງຜ່ານມາກໍເຄີຍໄດ້ຍິນຊື່ລັກສະນະວ່າບຸນປຶ້ມບໍ ສົ່ງເສີມການອ່ານບໍ ເຮົາກໍເຄີຍໄດ້ຍິນມາຫຼາຍຄັ້ງຢູ່ ແຕ່ວ່າຄັ້ງນີ້ນີ້ ຂໍຢ້ຳຄືນວ່າມັນຍິ່ງໃຫຍ່ ມັນແຕກຕ່າງຈັ່ງໃດ? ອໍ ທີ່ຈິງແລ້ວບຸນປຶ້ມນີ້ ບໍ່ແມ່ນວ່າຈະເກີດໃນປີນີ້ ເຈົ້າ ແຕ່ເຄີຍເກີດມາແລ້ວ ແລະກະລັດຖະບານກໍໃຫ້ຄວາມສຳຄັນສຳລັບການສົ່ງເສີມການອ່ານປຶ້ມ. ເມື່ອກ່ອນບຸນປຶ້ມເນາະ ຂອງນະຄອນຫຼວງວຽງຈັນ ເປັນຕົ້ນແມ່ນສຶກສາທິການກິລາຂອງນະຄອນຫຼວງວຽງຈັນກໍໄດ້ຈັດເນາະ ແລະກະ ALC ເນາະ ອົງການຂອງຍີ່ປຸ່ນ ກໍໄດ້ຮ່ວມກັນຈັດ ພາຍໃຕ້ຫໍສະໝຸດແຫ່ງຊາດປີກາຍກໍໄດ້ຈັດມາ ແຕ່ວ່າພວກເຮົາພຽງແຕ່ມາຕໍ່ຍອດ ມາເສີມແນວທາງຂອງເພິ່ນຫັ້ນ ຜັນຂະຫຍາຍໃຫ້ມັນຕໍ່ເນື່ອງ ແລະກະໃຫ້ມັນເປັນຍິ່ງໃຫຍ່ຂຶ້ນເທົ່ານັ້ນ. ຈັດໃຫ້ມັນຕໍ່ເນື່ອງນີ້ ຄືທ່ານມານາເວົ້າວ່າ ເຮົາຈະຈັດປີລະສອງຄັ້ງ. ເພາະວ່າເປັນຫຍັງຈຶ່ງວ່າຊັ້ນ? ງານນີ້ນີ້ຈະເປີດໂອກາດໃຫ້ກັບທຸກຄົນໄດ້ຊ່ວຍເຫຼືອເດັກລາວ. ເມື່ອກ່ອນຫັ້ນ ສືບຕໍ່ຈາກທ່ານມານາວ່າ ສ້າງ ແລະກະພັດທະນາຈາກທ້ອງຖິ່ນ. ເຈົ້າ. ເມື່ອກ່ອນເຮົາເຫັນຫຼາຍອົງກອນຊ່ວຍເຫຼືອເດັກເປັນການດີທີ່ສຸດເນາະ ມອບປຶ້ມໃຫ້ ເປັນຕົ້ນ Room to Read ALC ຫຼືອົງການອື່ນໆຂອງຕ່າງປະເທດ ຊົມເຊີຍທີ່ສຸດ. ແຕ່ວ່າໂຄງການນີ້ຄາດວ່າຈະເປັນໂຄງການຂອງຄົນລາວ ເຈົ້າ ທີ່ຊ່ວຍເຫຼືອຄົນລາວ ເຊິ່ງພັດທະນາຈາກທ້ອງຖິ່ນແທ້ໆ. ເຈົ້າ. ເຈົ້າ. ເຈົ້າ ບັດນີ້ມີຫຍັງຝາກເຖິງທ່ານຜູ້ຊົມທີ່ຕິດຕາມຕື່ມບໍ່ ສຳລັບງານເຮົາແທ້ໆເລີຍ ຄວາມພ້ອມ? ແລະທຸກທ່ານທີ່ເຂົ້າມາງານນີ້ ນອກຈາກຈະໄດ້ຮັບສ່ວນຫຼຸດ 40 ຫາ 70 ເປີເຊັນຂອງປຶ້ມຈາກລາວ ແລະຈາກອາຊຽນ ເຈົ້າ ກວ່າ 1 ລ້ານຫົວແລ້ວ ກໍຍັງໄດ້ມີການສຶກສາໂຄງການຕ່າງໆທີ່ກ່ຽວຂ້ອງກັບງານສົ່ງເສີມການອ່ານເນາະ ເຈົ້າ ແລະກະຮັບຟັງການບັນຍາຍ ແລະກະໃນສ່ວນຂອງການສະແດງທຸກມື້ເນາະ ແລະກະຍັງເປັນສ່ວນໜຶ່ງທີ່ວ່າເປັນຄົນຊາວນະຄອນຫຼວງວຽງຈັນ ຊ່ວຍຊາວນະຄອນຫຼວງວຽງຈັນ ດ້ວຍການບໍລິຈາກປຶ້ມ ໜຶ່ງຄອບຄົວ 1 ລ້ານກີບ ໃຫ້ກັບນ້ອງນັກຮຽນ. ເຈົ້າ. ທ່ານມານະມີຫຍັງເສີມ ເຊີນຊວນ? ຂ້າພະເຈົ້າຄິດເຖິງຄຳເວົ້າໜຶ່ງທີ່ເວົ້າວ່າ ອ່ານຫຼາຍຮູ້ຫຼາຍ ອ່ານຫຼາຍເກັ່ງຫຼາຍ ຊ່ວຍໃຫ້ເຮົາພັດທະນາ. ນັ້ນເປັນບົດເພງທີ່ຂ້າພະເຈົ້າໄດ້ແຕ່ງຂຶ້ນສຳລັບຫຼານນ້ອຍທີ່ກຳລັງຮ້ອງກັນຢູ່ດຽວນີ້. ເດັກນ້ອຍນັກຮຽນຫຼາຍກວ່າ 40 ໂຮງຮຽນກຳລັງຮ້ອງເພງນີ້. ມາສະຫຼອງ ພວກເຮົາມາສະຫຼອງວັນສຳຄັນຂອງການອ່ານ ບຸນສະຫຼອງປຶ້ມອ່ານຂອງນະຄອນຫຼວງວຽງຈັນຂອງເຮົາ. ນັ້ນພວກບັນດາຫຼານນ້ອຍນັກຮຽນກຳລັງຝຶກຝົນກັນຢ່າງຫຼວງຫຼາຍ ກຳລັງຟົດຟື້ນໃນພວກເຂົາ. ຢາກໃຫ້ສິ່ງນີ້ຈະເປັນບົດເພງຂອງບັນດາຫຼານນ້ອຍນັກຮຽນທັງໝົດ ແລ້ວກໍຫຼາຍຄົນຈະໄດ້ຍິນແລ້ວຮູ້ສຶກຊື່ນໃຈ ທີ່ເຫັນວ່າບຸນມະໂຫລານປຶ້ມອ່ານນີ້ເປັນຂອງພວກເຮົາຊາວນະຄອນຫຼວງວຽງຈັນຢ່າງແທ້ຈິງ. ສິ່ງຢາກຈະຝາກເພີ່ມເຕີມກໍຄື ການທີ່ບັນດາຮ້ານ ຫຼືວ່າບັນດາຫົວໜ່ວຍຂອງພາກເອກະຊົນ ຫຼືວ່າພາກອົງການລະຫວ່າງຕ່າງປະເທດເນາະ ທີ່ໄດ້ມາຊ່ວຍເຫຼືອ ໂດຍສະເພາະສົ່ງເສີມເລື່ອງການແຕ້ມ ການອ່ານ ການຂຽນນະ ການຖວາຍຄວາມຮູ້ຕ່າງໆນີ້ ຖ້າວ່າບັນດາພໍ່ແມ່ທັງຫຼາຍໄດ້ພາລູກຫຼານເນາະມານຳ ເປັນວັນຢຸດເນາະ ເປັນວັນທີ 8 ເປັນວັນແມ່ຍິງສາກົນ ແລະ ວັນທີ 9 ທີ 10 ກໍເປັນວັນຢຸດຍາວເນາະ ເສົາອາທິດ ແລ້ວກໍແມ້ແຕ່ໃນມື້ທຳມະດາ ຊຶ່ງຜູ້ໃດວ່າງ ຂໍເຊີນຊວນໃນການທີ່ຈະມາເຫັນໃນບຸນປຶ້ມມະໂຫລານຂອງເຮົາກ່ອນ ແລ້ວຊິຮູ້ວ່າມະໂຫລານແບບໃດ ແລ້ວລູກຫຼານເຂົ້າມາແລ້ວຢາກຈະມາອີກ ເພື່ອໃຫ້ຫຼານນ້ອຍນັກຮຽນໄດ້ຮ້ອງກັນ. ດຽວນີ້ກໍ 40 ໂຮງຮຽນໄດ້ຝຶກຮ້ອງ ແລ້ວກໍແອບຮ້ອງ ແລະ ຫຼັງຈາກນັ້ນຊິມາຮ້ອງເພງສັນຈອນປອດໄພໃນງານນີ້ ເພື່ອເຫັນວ່າພວກເຂົາຕໍ່ໄປໃນ 5 ປີຕໍ່ໜ້າໄປນີ້ ການທີ່ຈະຂັບຂີ່ລ່ວງໄຟແດງ ຫຼືຕ່າງໆ ຜິດກົດຈະລາຈອນນີ້ຈະບໍ່ມີອີກ. ເຈົ້າ. ນັ້ນຈະເປັນສ່ວນໜຶ່ງຂອງການພັດທະນານະຄອນຫຼວງວຽງຈັນ ຫົກ ສ ແລ້ວກໍມີອີກ ສ ໜຶ່ງກໍຄື ສ ສີຂຽວຫັ້ນ ກໍໝາຍຄວາມວ່າໃຫ້ຫຼານນ້ອຍນັກຮຽນນີ້ຈະບໍ່ຖິ້ມຂີ້ເຫຍື້ອຊະຊາຍ ເຈົ້າ ຈະຮູ້ຈັກຈັດເກັບຕ່າງໆໃຫ້ເປັນລະບຽບ ໃຫ້ມີໂຮງຮຽນສະອາດ ບ້ານສະອາດ ແຂ່ງຂັນກັນ. ເຈົ້າ. ຊຶ່ງຈະເປັນກິດຈະກຳທີ່ຢູ່ພາຍໃນ ຊຶ່ງບັນດາຫຼານນ້ອຍນັກຮຽນຈະມີຄວາມຮູ້ສຶກວ່າມ່ວນໃນການທີ່ມາ ເພາະເຮົາເຫັນວ່າບໍ່ແມ່ນແຕ່ອ່ານປຶ້ມມ່ວນເທົ່ານັ້ນ ແຕ່ວ່າພວກເຂົາໄດ້ຮ່ວມກິດຈະກຳມັນມ່ວນໆດ້ວຍ. ເຈົ້າ. ມີອີກອັນໜຶ່ງທີ່ຢາກເສີມ ຕາແກ້ວ ເພາະວ່າໃນເຮົາມີອັນນະ ຫົວຂໍ້ຕໍ່ໄປສຳລັບໃນອັນນະ ການຈັດໃນເດືອນ 10 ພ້ອມເລີຍວ່າ ເຈົ້າ ໃນຫົວຂໍ້ນັ້ນເພື່ອເຊີນຊວນໃຫ້ທຸກຄົນໄດ້ຮູ້ວ່າ ເຂົາສາມາດຮ່ວມກິດຈະກຳ ບໍ່ວ່າຈະເປັນຖ່າຍຄລິບ ແລ້ວກໍຈັດເປັນວິດີໂອ ເຊລຟີຕ່າງໆ ເຂົາຖ່າຍໄວ້ແລ້ວນີ້ ເຂົາສາມາດເກັບລວບລວມແລ້ວມາສະເໜີໃນຫົວຂໍ້ວ່າ ນະຄອນຫຼວງວຽງຈັນໃນຄວາມຝັນຂອງຂ້ອຍ. ເຈົ້າ ຊຶ່ງເຂົາຈະເຂົ້າປະກອບສ່ວນໃນການແຕ້ມ ຈິນຕະນາການເລື່ອງການແຕ້ມ ການອ່ານ ການຂຽນ ການແຕ່ງຕ່າງໆນີ້ ເອົາມາສະເໜີເຮົາໃນການບຸນມະໂຫລານປຶ້ມອ່ານຄັ້ງທີ 2 ເຈົ້າ ໃນເດືອນທີ 10 ດ້ວຍ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍຄືເລື່ອງລາວຂອງງານບຸນມະໂຫລານສົ່ງເສີມການອ່ານນະຄອນຫຼວງວຽງຈັນຄັ້ງທີ 1. ດັ່ງທີ່ທ່ານຜູ້ຊົມໄດ້ຊົມແລ້ວວ່າມັນຈະມີຄວາມຍິ່ງໃຫຍ່ຂະໜາດໃດ. ໃນນາມຂອງລາຍການກໍຢາກເຊີນຊວນທ່ານຜູ້ຊົມໄປຮ່ວມງານຕັ້ງແຕ່ວັນທີ 7 ເຖິງ 17 ເດືອນມີນາ 2019 ນີ້. ສຳລັບລາຍການເຮົາມື້ນີ້ ຂໍຂອບໃຈແຂກທັງສອງທ່ານມາຮ່ວມໂອ້ລົມສົນທະນານຳກັນໃນລາຍການ. ເຈົ້າ ທ່ານຜູ້ຊົມ, ລາຍການທຸກທິດທາງເຮົາອອກອາກາດທຸກວັນພຸດ ຕັ້ງແຕ່ເວລາ 20 ໂມງ 40 ເຖິງ 21 ໂມງ 10 ນາທີ ທາງໂທລະພາບແຫ່ງຊາດລາວຊ່ອງ 1. ສຳລັບທ່ານໃດທີ່ມີຄຳເຫັນ, ຄຳຖາມ ກໍຝາກຂໍ້ຄວາມເຊັ່ນເຄີຍທາງເຟສບຸກແຟນເພຈຂອງລາຍການເຮົາໄດ້. ແລະ ມາຮອດນີ້ລາຍການເຮົາໄດ້ຈົບລົງແລ້ວ. ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ວັນພຸດໜ້າ. ສະບາຍດີ.